ຈັດໄປຄລິບທີສອງກັບເກມວັນພີດ ບັລຕີຣັນ. ໄອດີນີ້ກໍເປັນໄອດີດອງເພັດອີກຄືເກົ່າເນາະ, ເພັດພໍໆກັນທັງສອງໄອດີເລີຍ 5500 ເພັດ ຫຼືວ່າ 5800 ເພັດ ປະມານນີ້. ຈະບໍ່ມີອີເອັກຄືກັນທັງສອງໄອດີ, ຈະມາສຸ່ມເອົາເອງທັງສາມອີເອັກເລີຍ. ມາຖ້າຕິດຕາມນຳກັນວ່າໄອດີນີ້ຈະໄດ້ທັງໝົດສາມອີເອັກຄືກັບໄອດີໂຕນັ້ນບໍ່. ຖ້າໃຜຈະຫຼິ້ນເກມນີ້ ແນະນຳຊື້ໄອດີເປັນໄອດີດອງເພັດເອົາ, ມັນປະຢັດເງິນ ແລ້ວມັນກໍຈະປັ້ນໄອດີໄດ້ງ່າຍກວ່າເຮົາໄປເລີ່ມຫຼິ້ນໃໝ່ເອງແບບບໍ່ມີເພັດ. ຖ້າເຮົາໄປປັ້ນເອງຫັ້ນນະ ເກມນີ້ເພັດລາຄາມັນແພງ, ແນະນຳຊື້ໄອດີດອງເພັດ ເລີ່ມຕົ້ນມັນຈະສະດວກກວ່າ, ມັນຈະໄດ້ປຽບກວ່າບໍ່ມີເພັດຫຼາຍເຕີບ, ມັນຈະໄດ້ໂຕລະຄອນເດັ່ນໆມາປະມານສອງຫາສາມໂຕ 5000 ເພັດນະ. ນອກຈາກນັ້ນເຮົາກໍໄດ້ປັ້ນເອງຄືເກົ່າເນາະ, ຕັ້ງແຕ່ເວລ 1 ຈົນຮອດເວລ 100 ມັນຈະມີເວລ 100 ສາມເທື່ອ, ເຂົາຈະເອີ້ນວ່າຣີແຣງ ຣີຣັນ. ແຣງຂອງເກມທາງເທິງເລກ 1 ຫັ້ນກໍໝາຍຄວາມວ່າເວລມັນຫັ້ນແຫຼະ, ເພາະວ່າແຣງໂຕນີ້ກໍສ່ຳກັບເວລ. ແຕ່ຖ້າແຣງໂຕທີ່ເຮົາກົດຫຼິ້ນອີ່ຫຼີຫັ້ນ ແຣງສູງສຸດມັນຈະເປັນເອສເອສ. ມ່ວນດີຢູ່ສຳລັບເກມນີ້, ມັນໄດ້ໃຊ້ທັງໄຫວພິບ ໄດ້ໃຊ້ທັງສີມື ແລ້ວກໍໄດ້ໃຊ້ທັງເພັດໃນການສຸ່ມຕົວລະຄອນໂຫດໆ, ແລ້ວກໍຕ້ອງໄດ້ໃຊ້ຄວາມຮູ້ໃນການປັ້ນຕົວລະຄອນ, ເພາະວ່າຕົວລະຄອນແຕ່ລະໂຕມັນຊິແພ້ທາງກັນ, ມັນຊິປັ້ນບໍ່ຄືກັນ. ເວົ້າງ່າຍໆ ມັນກໍມີຫຍັງໃຫ້ເຮົາເຮັດຫຼາຍຢ່າງເລີຍ, ປັ້ນຕົວລະຄອນ ປັ້ນແຣງ ປັ້ນອີ່ຫຍັງຕ່າງໆ, ລົງເຂົ້າແຣງກໍໄດ້ໃຊ້ສີມືອີ່ຫຍັງຕ່າງໆ, ຫຼິ້ນນຳໝູ່ກໍໄດ້ຄືເກົ່າເດີ. ໄອດີນີ້ຖ້າສຸ່ມແລ້ວເຮົາຈະມາແຈກຄືເກົ່າ, ຖ້າຕິດຕາມເບິ່ງທ້າຍຄລິບ ຫຼືວ່າກາງຄລິບເຮົາຈະແຈກ, ເຮົາຈະບໍ່ແຈກຄືກັນທຸກຄລິບ, ເພາະວ່າຖ້າແຈກທ້າຍຄລິບຄົນຊິເລື່ອນໄປເບິ່ງແຕ່ທ້າຍຄລິບ, ບາງເທື່ອເຮົາກໍຊິຫຼອຍແຈກກາງຄລິບເອົາ. ເພັດເຮົາກໍຈະໃຊ້ທັງໝົດຈົນເຫຼືອໜຶ່ງຫາສອງເພັດຄືເກົ່າ. ໃຊ້ເພື່ອຫຍັງ? ກໍເພື່ອວ່າຖ້າເຮົາຈົ່ງໄວ້ 1000 2000 ເພັດ ຖ້າວ່າເອົາໄປໃຊ້ແອນດຣອຍ ຫຼືວ່າຊຳຊຸງ ເພັດມັນຈະຫາຍ, ເພາະວ່າມັນເປັນໄອດີຂອງໄອໂອເອສ. ຕອນນີ້ເຮົາໄດ້ກາຣັນຕີໄຄໂດມາແລ້ວ, ສຸ່ມຈົນໄດ້ກາຣັນຕີໄອດີນີ້ຊ່ວຍບໍ່ອອກຈັກໂຕເລີຍ. ດຽວມາເວົ້າຕໍ່ເລື່ອງເພັດຫາຍ ກໍຄືໄອດີນີ້ຖ້າມັນມີເພັດຢູ່ໄອໂອເອສແມ່ນບໍ່? ຖ້າເຮົາໄປໃຊ້ແອນດຣອຍ ເພັດທີ່ມັນມີ 5000 ເພັດ ຫຼືວ່າ 1000 ເພັດທີ່ເຮົາເຫຼືອໄວ້ ມັນກໍຈະຫາຍ. ຍ້ອນສາເຫດນີ້ແຫຼະ ເຮົາຈຶ່ງໃຊ້ເພັດໃຫ້ມັນເບິດ ເພື່ອວ່ານ້ອງໆເອົາໄປໃຊ້ໄອໂອເອສ ຫຼືວ່າແອນດຣອຍກໍໄດ້, ມັນຈະເພັດບໍ່ຫາຍ ເພາະວ່າມັນບໍ່ມີເພັດຢູ່ແລ້ວ. ສ່ວນຕົວລະຄອນ ຫຼືວ່າອີ່ຫຍັງຕ່າງໆ ມັນກໍຍັງຈະຢູ່ຄືເກົ່າຄົບທັງໝົດ. ຖ້ານ້ອງໆຢາກມີເພັດ ຫຼືວ່າເອື້ອຍອ້າຍທັງຫຼາຍຢາກມີເພັດ ກໍເອົາໄປລົງດ່ານເອົາ. ມັນມີ 300 ດ່ານ, ຖ້າຫຼິ້ນຈົບ 300 ດ່ານຂອງເນື້ອເລື່ອງ ມັນກໍຈະໄດ້ມາ 1000 ເພັດ, ແລ້ວກໍເກັບເອົາມື້ລະ 20 30 ເພັດ ຫຼືວ່າມື້ລະ 10 20 ເພັດ, ກໍເດືອນໜຶ່ງກໍໄດ້ປະມານ 1000 ເພັດ ຖ້າເຮັດກິດຈະກຳຄົບ. ເວົ້າໄປເວົ້າມາເລີ່ມຫຼິ້ນພັນແລ້ວເນາະ, ພາກຕອນເດິກແດ່ ພາກສອງຄລິບ ຄລິບຍາວອີກ, ບໍ່ເຄີຍເຮັດຄລິບ 7 ນາທີຈັກເທື່ອ. ເປັນເກມແລກເລີຍທີ່ໄດ້ເຮັດຄລິບຍາວຕັ້ງວ່າ 6 7 ນາທີ. ປົກກະຕິໂມບາຍເລເຈນເຮັດຄລິບມີແຕ່ 1 ນາທີ 2 ນາທີ ສູງສຸດກໍ 3 ນາທີ ໂມບາຍເລເຈນ. ແຕ່ວ່າຄລິບກ່ຽວກັບວັນພີດນີ້ເຮັດສັ້ນບໍ່ໄດ້ອີ່ຫຼີ, ຕັດສັ້ນສຸດໆ ແລ້ວກໍຍັງໄດ້ສ່ຳນີ້ ເພາະວ່າສຸ່ມເພັດມັນສຸ່ມຫຼາຍເດ້. ກໍຕາມທີ່ທຸກຄົນຮູ້ແລ້ວເນາະ, ເກມນີ້ມັນແພງສ່ຳໃດເພັດ. ເຮົາເຕີມໄປ 2 ລ້ານປາຍ ເຮົາຍັງໄດ້ເພັດມາແຕ່ 100 ປາຍເພັດ. ຕົກໜຶ່ງເພັດ ໜຶ່ງເພັດນີ້ສ່ຳກັບ 20 ປາຍພັນກີບ. ຖ້າໃຜເຄີຍເບິ່ງກາຍິດກໍໜ້າຈະຮູ້ດີວ່າ ກາຍິດເຕີມໄປ 3 4 ໝື່ນບາດ ຍັງໄດ້ມາແຕ່ພັນກວ່າເພັດ. ຖ້າເຕີມເອົາ 5000 ກວ່າເພັດ ຄືເຮົາມາສຸ່ມຢູ່ນີ້ນະ ໃຊ້ງົບທັງໝົດໄປແສນກວ່າບາດພຸ້ນແຫຼະ. ຂະໜາດກາຍິດເປັນສາຍບ້າເຕີມເກມ ເຂົາເຈົ້າຍັງເຊົາຫຼິ້ນເກມນີ້ ເພາະວ່າເຮັດໄດ້ຫ້າຫົກຄລິບເຂົາເຈົ້າກໍເຊົາ ຍ້ອນວ່າປັ້ນຕົວລະຄອນຕົວໜຶ່ງມັນໃຊ້ງົບຫຼາຍເກີນໄປ ເກີນຄວາມຈຳເປັນຫັ້ນນະ. ແຕ່ສຳລັບສາຍຊິວໆ ຫຼືວ່າສາຍທ້ອນເພັດເປັນ ສາຍທ້ອນຊັບພະຍາກອນເປັນ ກໍຖືວ່າພໍຫຼິ້ນໄດ້ຢູ່ ແຕ່ບໍ່ສູ້ສາຍເຕີມແບບໂຫດໆຢູ່ແລ້ວ. ໂຕນີ້ເຮົາກໍໄດ້ກາຣັນຕີລຸຈິແລ້ວເນາະ, ໄດ້ກາຣັນຕີເບິດທຸກອັນເລີຍ ບໍ່ມີອອກກ່ອນເລີຍໄອດີນີ້. ຖືວ່າເປັນໄອດີທີ່ຊ່ວຍພໍໆກັບໄອດີຫຼັກເຮົາພຸ້ນແຫຼະ. ປົກກະຕິດວງເຮົາກໍເປັນແບບນີ້ແຫຼະ, ມີແຕ່ໄອດີແລກແຫຼະດວງດີ. ຕາມດີຄົນດວງບໍ່ດີມາຫຼິ້ນເກມນີ້ແຮ່ງທໍ້ເລີຍ. ບໍ່ໄດ້ຕະເວົ້າ ມັນອອກມາໃຫ້ແລ້ວໂຕແລກເລີຍ ຄຸຊັນຂອງໄອດີນີ້. ແຕ່ກໍບໍ່ນັບວ່າດວງດີດອກເນາະ, ເພາະວ່າສະເຕັບມັນຂຶ້ນໄປ 11 ສະເຕັບແລ້ວ, ມັນເບິດເກືອບ 2000 ເພັດ 3000 ເພັດແລ້ວ, ກໍສ່ຳກັບເກືອບກາຣັນຕີຄືເກົ່າ. ຖ້າໃຜຢາກຫຼິ້ນເກມນີ້ຕ້ອງໃຈເຢັນໆ ທ້ອນເພັດໄປເທື່ອລະໜ້ອຍເອົາ, ຖ້າເຕີມອັດນີ້ບໍ່ໄຫວ. ແຕ່ສຳລັບເຮົາຫຼິ້ນ ເຮົາກໍເຕີມຢູ່ບາງຊ່ວງ, ແຕ່ກໍບໍ່ໄດ້ເຕີມອັດປານນັ້ນ. ເຮົາຊິເຕີມແຕ່ແພັກໂປຣໂມຊັນທີ່ມັນຄຸ້ມ, ແພັກໃດທີ່ມັນບໍ່ຄຸ້ມກໍບໍ່ເຕີມ. ດຽວວ່າງໆຈະມາຖ່າຍໄອດີຫຼັກໃຫ້ເບິ່ງ, ຫາກະເວລ 20 ກຳລັງຊິເວລ 21 ຫຼິ້ນມາປະມານ 2 ອາທິດ ຫຼືວ່າ 3 ອາທິດນີ້ແຫຼະ, ຫາກະເວລ 20 21 ຫັ້ນແຫຼະ. ເວລມັນຂຶ້ນຍາກ, ຢາກຮູ້ຄືກັນເນາະວ່າແມ່ນໃຜເວລຕັນໄດ້ຮອດສາມເທື່ອ, ເວລ 100 ສາມເທື່ອ. ເພາະວ່າເວລມັນຮອດເວລ 100 ແລ້ວມັນຊິໃຫ້ຣີເວລຮອດກັບມາເວລ 1 ຄືນສາມຮອບ. ຢ້ານແມ່ນໃຊ້ເວລາເປັນ 10 ປີພຸ້ນແຫຼະ. ຂະໜາດວ່າເວລ 20 ຂຶ້ນ 21 ນີ້ຍັງໃຊ້ເວລາສອງສາມມື້ແລ້ວຍັງບໍ່ຂຶ້ນ. ເກມນີ້ມັນມີພວກໂອເວີບູດ ມີຊິ້ນສ່ວນ ມີອັນກາດຫຍັງຕ່າງໆ ມັນຫຼິ້ນຫຍຸ້ງຍາກ. ຫຼິ້ນອາທິດແລກນີ້ກໍຍັງສັບສົນຢູ່, ໄດ້ສຶກສາຂໍ້ມູນເບິ່ງຄລິບກ່ຽວກັບເກມນີ້ໄປເປັນ 100 200 ຄລິບ ຈຶ່ງພໍຮູ້ວ່າລະບົບໃດເປັນອັນໃດ, ລະບົບກາດ, ລະບົບໂອເວີບູດ, ລະບົບອີ່ຫຍັງຕ່າງໆ. ຢ່າລືມໄປຕິດຕາມເພຈຂອງເຮົາ ແລ້ວກໍໄປອຸດໜູນສິນຄ້າຂອງເຮົານຳເດີ. ມີທັງເພຈໄວ້ລົງເກມຄືກັບຕິກຕອກ ແລ້ວກໍມີເພຈຂາຍຄອມ ມີແຕ່ບອດຈຳໜ່າຍຄອມພິວເຕີ ແລ້ວກໍມີເພຈ BSPJ Shop ໄວ້ຂາຍອຸປະກອນຂອງຫຼິ້ນເດັກນ້ອຍຕ່າງໆ. ສາມາດໄປອຸດໜູນສິນຄ້າຂອງເຮົາໄດ້ ເພື່ອໃຫ້ເຮົາມີເງິນມາເຕີມເກມໃຫ້ທຸກຄົນເບິ່ງ. ເຮົາຈະພິມໄອດີຂອງເກມນີ້ໄວ້ໃຫ້ ແລ້ວເອົາໄປຜູກຕາມທີ່ເຮົາເຄີຍສອນຄລິບກ່ອນ ຫຼືວ່າຄລິບນີ້ດຽວເຮົາມາສອນຜູກນຳກໍໄດ້. ຕາມທີ່ບອກໄປ ຖ້າໃຜໄດ້ໄປກໍດີໃຈນຳ, ຖ້າໃຜບໍ່ໄດ້ກໍບໍ່ຕ້ອງເສຍໃຈ. ຖ້າໂອກາດໜ້າໄດ້ເຮັດຄລິບອີກກໍຈະມາແຈກອີກໄອດີ, ເພາະວ່າໄອດີດອງເພັດມັນກໍບໍ່ໄດ້ແພງ, ຢູ່ໄທກໍ 300 ບາດ 500 ບາດ, ຢູ່ລາວກໍຫຼັກສິບຫຼັກແສນ, ກໍຖືວ່າປະຢັດງົບຢູ່. ກໍໃຄກວ່າໄປເຕີມເອງຫັ້ນແຫຼະ, ເພັດ 5500 ເພັດກໍ ແສນກວ່າບາດພຸ້ນແຫຼະ ເຕີມເອງ. ຂໍ້ເສຍມັນກໍມີແຕ່ມັນເວວ 1 ແລ້ວກໍມັນຍັງບໍ່ມີອີ່ຫຍັງ ມີແຕ່ຕົວລະຄອນກັບເພັດຊື່ໆ. ມີແຕ່ເຮົາໄປຟາມເວວ ໄປຟາມເນື້ອເລື່ອງ ກໍຈະໄດ້ເພັດມາ ແລ້ວເຮົາກໍໄປປັ້ນເອົາ ຫຼືວ່າໃຜມີງົບໜ້ອຍໜຶ່ງກໍໄປຊື້ ID ທີ່ເຂົາປັ້ນມາຢູ່ແລ້ວ ເພາະວ່າ ID ເກມນີ້ມັນລາຄາຖືກ. ບາງຄົນລັກເຕີມໄປຫຼັກແສນບາດ ຫຼັກລ້ານບາດ ເຂົາເຈົ້າກໍຂາຍຫຼັກໝື່ນບາດ ບໍ່ຮອດໝື່ນບາດກໍມີ ID ລາຄາຖືກ. ແຕ່ເຫັນບາງ ID ຫຼັກແສນບາດ ຫຼັກ 700,000 ບາດກໍມີ. ມັນກໍຂຶ້ນນຳງົບເຮົາ ແລ້ວກໍງົບເຂົາເຈົ້າເຕີມແດ່. ຖ້າໃຜໄດ້ ID ໄປໂຫຼດເກມມາແລ້ວ ກົດເຂົ້າໂຕໂອນຍ້າຍ ແລ້ວມັນຈະເຂົ້າມາໃນນີ້ ກົດຫົວຂໍ້ທີ 2 ລະບຸ ID ໂອນຍ້າຍ ມາຕິອີ່ຫຍັງຕ່າງໆ ແລ້ວກົດເຂົ້າໄປໃສ່ເມວກັບລະຫັດ ມັນຈະຂຶ້ນໃຫ້ເຮົາຕົກລົງ ແລ້ວກໍເຂົ້າໄປໄດ້ເລີຍ ແລ້ວກໍໄປຜູກ ID ໄປປ່ຽນລະຫັດອີ່ຫຍັງໂລດ. ຜູກ ID ເປັນຂອງບັນໄດ ຫຼືວ່າໃສ່ອີເມວກໍໄດ້ ແລ້ວແຕ່ສະດວກ. ໃຊ້ໄດ້ທັງລະບົບ Android ຫຼືວ່າ iOS ເພາະວ່າເພັດມັນໝົດແລ້ວ ໃຊ້ລະບົບໃດເພັດກໍຫາຍຄືເກົ່າ. ແຕ່ຕົວລະຄອນກັບອັນອື່ນຕ່າງໆ ຍັງຢູ່ຄົບ ເອົາໄປປັ້ນເອົາເອງ. ID ກັບລະຫັດຕາມນີ້ເລີຍ ໃຜໃຊ້ຖືກກໍເອົາໄປໄດ້ເລີຍ. ເບິ່ງພິມນ້ອຍພິມໃຫຍ່ມັນດີໆເດີ ພວກພາສາອັງກິດ. ໃຜໄດ້ໄປລະຄອມເມັນບອກແດ່ເດີ. ອະນາຄົດປັ້ນມາໂຫດໆໂລດ ດຽວເອົາເຂົ້າແຄນນຳ. ເກມນີ້ເຂົາຈະເອີ້ນວ່າກຸ່ມໂຈນສະຫຼັດ ສ້າງໄວ້ແລ້ວແຫຼະ ມີແຕ່ປັ້ນໂຫດໆມາແລ້ວມາຂໍເຂົ້າແຄນໄດ້ເລີຍ. ດຽວມື້ໜ້າວ່າງໆຈະມາຣີວິວ ID ຫຼັກໃຫ້ເບິ່ງ ຖ້າເບິ່ງຜົນຕອບຮັບກ່ອນເນາະ ວ່າເກມນີ້ຄົນຈະເບິ່ງຫຼາຍຄື Mobile Legends ບໍ່. ຖ້າຄົນເບິ່ງໜ້ອຍກໍອາດຈະບໍ່ໄດ້ຣີວິວລົງ ກໍຈະຫຼິ້ນແບບມິດໆເອົາເນາະ.